ຂ່າວປອມ ເປັນພຽງຂ່າວສ້າງກະແສ ເຮັດໃຫ້ສັງຄົມແຕກຕື່ນ. ວັນທີ 20 ເມສາ 2025 ຜູ້ໃຊ້ເຟສບຸກໂພສວ່າ ມີໂຈນຂີ່ລົດຈັກມາລັກອຸ້ມເອົາເດັກນ້ອຍ ເຊິ່ງເປັນຫຼານຂອງເອື້ອຍໃພ້ຕົນເອງ ຢູ່ບ້ານສົມສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກ່ຽວກັບບັນຫານີ້ ທາງທີມຂ່າວໜັງສືພິມລາວພັດທະນາ ໄດ້ໂທຫາຜູ້ກ່ຽວຖາມປະເດັນດັ່ງກ່າວ. ຜູ້ກ່ຽວໄດ້ແຈ້ງວ່າ ຄົນມາອຸ້ມເອົາເປັນຂີ້ຢາ, ພໍ່ເດັກນ້ອຍໄດ້ນຳທັນ ແລະ ໄດ້ເດັກນ້ອຍຄືນ, ແຕ່ຄົນອຸ້ມເດັກໜີໄປໄດ້. ຜູ້ກ່ຽວຍັງແຈ້ງຕື່ມວ່າ ປກສ ເມືອງໄຊເສດຖາ ໄດ້ເຂົ້າເຮັດບົດບັນທຶກນຳແລ້ວ, ແຕ່ເພື່ອຄວາມແນ່ນອນ ທາງທີມງານເຮົາຂໍຂໍ້ມູນກ່ຽວກັບບົດບັນທຶກແຈ້ງຄວາມ ແລະ ຂໍເບີເຈົ້າໜ້າທີ່ທີ່ເຂົ້າໄປເຮັດບົດບັນທຶກແຈ້ງຄວາມ. ຜູ້ກ່ຽວຕອບວ່າ ຄາວຽກ ແລ້ວຈະຕິດຕໍ່ກັບ ພ້ອມທັງວາງສາຍ. ຫຼັງຈາກນັ້ນ ທີມງານເຮົາໄດ້ສົ່ງຂໍ້ຄວາມຫາ ເພື່ອຂໍຂໍ້ມູນເພີ່ມເຕີມນຳຜູ້ກ່ຽວ ແມ່ນບໍ່ມີການຕອບກັບໃດໆ ແລະ ມິດໄປເລີຍ. ລ່າສຸດ ໂພສດັ່ງກ່າວໄດ້ຖືກລົບໄປແລ້ວ ໂດຍບໍ່ຮູ້ສາເຫດ ແລະ ບໍ່ມີການຊີ້ແຈງຂໍ້ມູນເພີ່ມເຕີມແຕ່ຢ່າງໃດ ຫຼື ອາດເປັນຍ້ອນມີຄົນແຊ ແລະ ນຳໄປໂພສຕໍ່ຈົນກາຍເປັນປະເດັນ, ຜູ້ກ່ຽວເລີຍລົບໂພສ. ວັນທີ 21 ເມສາ 2025 ທາງທີມງານໜັງສືພິມລາວພັດທະນາ ໄດ້ໂທຖາມຂໍ້ມູນນຳ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທາງເຈົ້າໜ້າທີ່ໃຫ້ຂໍ້ມູນວ່າ ໂພສດັ່ງກ່າວແມ່ນຂ່າວປອມ, ຂ່າວບໍ່ມີມູນຄວາມຈິງ. ພາຍຫຼັງມີການໂພສຂ່າວດັ່ງກ່າວອອກມາ, ທາງ ປກສ ເມືອງໄຊເສດຖາ ໄດ້ແຕ່ງຕັ້ງທີມງານລົງເກັບກຳຂໍ້ມູນ ແລະ ເອີ້ນຜູ້ໂພສມາໃຫ້ຂໍ້ມູນໃນວັນທີ 20 ເມສາ 2025. ຜູ້ກ່ຽວໃຫ້ຂໍ້ມູນວ່າ ຕົນເອງພຽງແຕ່ໄດ້ຍິນເຂົາເວົ້າ ເລີຍນຳມາໂພສເຕືອນ, ເຊິ່ງບໍ່ໄດ້ເຫັນເຫດການຈິງ. ຜ່ານການສອບຖາມທາງບ້ານກໍບໍ່ມີເຫດການດັ່ງກ່າວເກີດຂຶ້ນ. ປັດຈຸບັນ ທາງເຈົ້າໜ້າທີ່ກຳລັງເກັບກຳຂໍ້ມູນລາຍລະອຽດນຳຜູ້ກ່ຽວຕື່ມ ຕໍ່ກໍລະນີຜູ້ກ່ຽວນຳເອົາຂໍ້ມູນດັ່ງກ່າວນັ້ນມາໂພສເພື່ອຫຍັງ ແລະ ຈະດຳເນີນຕາມຂັ້ນຕອນຕາມລະບຽບກົດໝາຍຕໍ່ໄປ.